ອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 16 ຕຸລາ 2025 ທີ່ສະໂມສອນກົມໃຫຍ່ການເມືອງກອງທັບ, ໂດຍການເປັນປະທານຂອງສະຫາຍພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ, ຄະນະຜູ້ແທນສະຫະພັນນັກຮົບເກົ່າແຫ່ງຊາດລາວ, ນາຍ ແລະ ພົນທະຫານອາວຸໂສບຳນານ, ອົງການຈັດຕັ້ງພັກລັດ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍພົນໂທ ແສງນວນ ໄຊຍະລາດ ກ່າວວ່າ, ກອງປະຊຸມຄັ້ງນີ້ຜູ້ແທນເຂົ້າຮ່ວມໄດ້ຮັບຟັງການສະຫຼຸບຕີລາຄາຄືນ ການນຳພາຊີ້ນຳ ແລະ ປະຕິບັດໜ້າທີ່ການເມືອງ, ທິດທາງຄາດໝາຍໜ້າທີ່ກອງປະຊຸມຜູ້ແທນນັກຮົບເກົ່າຄັ້ງທີ 4 ວາງອອກ, ຍົກໃຫ້ເຫັນຜົນສຳເລັດ ແລະ ສິ່ງຄົງຄ້າງ, ພ້ອມທັງສາເຫດຖອດຖອນໃຫ້ໄດ້ບົດຮຽນ ເພື່ອຊີ້ນຳນຳພາວຽກງານໃນຕໍ່ໜ້າ, ກຳນົດທິດທາງຄາດໝາຍສູ້ຊົນໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030 ແນໃສ່ສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ ເຂົ້າສູ່ຊີວິດຕົວຈິງຂອງນັກຮົບເກົ່າແຕ່ລະຂັ້ນ ໃຫ້ເປັນແຜນການໂຄງການ, ເປັນໜ້າທີ່ການເມືອງອັນລະອຽດ ເພື່ອປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກ ໃຫ້ບັນລຸຜົນຕາມລະດັບຄາດໝາຍ. ກອງປະຊຸມຈະໄດ້ດຳເນີນການສຳຫຼວດກວດກາການນຳພາຊີ້ນຳຂອງຄະນະບໍລິຫານງານຂອງສະຫະພັນນັກຮົບເກົ່າແຫ່ງຊາດລາວສະໄໝທີ 4, ຊອກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນການນຳພາ ເພື່ອຖອດຖອນບົດຮຽນໃຫ້ແກ່ຄະນະບໍລິຫານງານຂອງສະຫະພັນນັກຮົບເກົ່າແຫ່ງຊາດລາວສະໄໝທີ 5, ຮັບຮອງເອົາກົດລະບຽບ ແລະ ເນື້ອໃນຂໍ້ແຂ່ງຂັນສະຫະພັນນັກຮົບເກົ່າແຫ່ງຊາດລາວສະໄໝທີ 5 ເພື່ອໃຫ້ສອດຄ່ອງກັບເງື່ອນໄຂ ແລະ ສະພາບການໃໝ່, ຮັບຮອງເອົາຂໍ້ຕົກລົງແຕ່ງຕັ້ງບົ່ງຕົວເອົາຄະນະບໍລິຫານງານສະຫະພັນນັກຮົບເກົ່າສະໄໝທີ 5, ແນໃສ່ປັບປຸງ ແລະ ເພີ່ມທະວີບົດບາດການນຳພາຂອງສະຫະພັນນັກຮົບເກົ່າແຫ່ງຊາດລາວໃນຕໍ່ໜ້າ ໃຫ້ສົມຄູ່ກັບໜ້າທີ່ການເມືອງທີ່ພັກລັດມອບໝາຍໃຫ້. ພ້ອມທັງປະກາດແຕ່ງຕັ້ງຄະນະບໍລິຫານງານສະຫະພັນນັກຮົບເກົ່າຊຸດທີ 5 ຈຳນວນ 27 ສະຫາຍ. ໃນນັ້ນໄດ້ຕົກລົງແຕ່ງຕັ້ງສະຫາຍພົນໂທ ແສງນວນ ໄຊຍະລາດ ເປັນປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫາຍພົນໂທ ວົງຄຳ ພົມມະກອນ ເປັນຮອງປະທານ, ສະຫາຍພົນຈັດຕະວາ ພອນໃຈ ພັນທະວົງ ເປັນຮອງປະທານ. ໂອກາດນີ້ກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫາຍໄດ້ຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້ໃນໄລຍະຜ່ານມາ. ຕາງໜ້າເລຂາທິການສູນກາງພັກມີຄວາມພາກພູມໃຈທີ່ໄດ້ມາຮ່ວມກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າແຫ່ງຊາດລາວຄັ້ງທີ 5 ນີ້ ທີ່ໄດ້ນຳເອົາຄວາມຮັກແພງອັນສະໜິດແໜ້ນມາສູ່ພະນັກງານນັກຮົບຮຸ່ນອາວຸໂສ. ຫວັງວ່າຄະນະຊຸດໃໝ່ຈະສຸມທຸກເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນການພັດທະນາສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລຂຶ້ນຢ່າງບໍ່ຢຸດຢັ້ງ. ພ້ອມກັນນີ້, ສະຫາຍພົນໂທ ແສງນວນ ໄຊຍະລາດ ໄດ້ສະແດງຄວາມເຊື່ອໝັ້ນວ່າ ບັນດາສະຫາຍຜູ້ແທນກອງປະຊຸມໃຫຍ່ຈະເຊີດຊູບົດບາດພາລະກິດປະຕິວັດ ແລະ ໜ້າທີ່ການເມືອງຂອງຕົນ, ສຸມສະຕິປັນຍາຄົ້ນຄວ້າປະກອບຄຳຄິດຄຳເຫັນ, ເສີມຂະຫຍາຍສິດປະຊາທິປະໄຕ ເພື່ອກ້າວໄປເຖິງຄວາມເປັນເອກະພາບ, ຮັບຮອງເອົາບັນດາເນື້ອໃນກອງປະຊຸມໃຫຍ່ຄັ້ງນີ້ ແນໃສ່ເຮັດໃຫ້ການດຳເນີນກອງປະຊຸມປະສົບຜົນສຳເລັດຢ່າງຈົບງາມ. ຂ້າພະເຈົ້າກໍສຸດທີ່ຮູ້ສຶກພາກພູມໃຈ ແລະ ເປັນກຽດທີ່ສຸດເຂົ້າມາຮ່ວມກອງປະຊຸມໃຫຍ່ໃນຄັ້ງນີ້ ແລະກະໃນກອງປະຊຸມໃຫຍ່ຂອງສະຫະພັນນັກຮົບເກົ່າແຫ່ງຊາດລາວຂອງພວກເຮົາ ແມ່ນສຸດທີ່ມີຄວາມໝາຍຄວາມສຳຄັນ, ມີຜົນງານອັນຫຼວງຫຼາຍຕໍ່ປະເທດຊາດ, ຕໍ່ປະຊາຊົນລາວບັນດາເຜົ່າ. ໃນໂອກາດນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນທັງພັກລັດຂັ້ນເທິງ ທີ່ໄດ້ເອົາໃຈໃສ່ອົງການຈັດຕັ້ງນັກຮົບເກົ່າແຫ່ງຊາດລາວຂອງພວກຂ້າພະເຈົ້າ ແລະ ອວຍໄຊໃຫ້ພອນບັນດາທ່ານພະນັກງານລັດຖະກອນທັງໝົດ ຈົ່ງມີສຸຂະພາບເຂັ້ມແຂງ. ຫວັງວ່າພັກລັດຂັ້ນເທິງຈະເບິ່ງແຍງສະຫະພັນນັກຮົບເກົ່າຂອງພວກເຮົາຕະຫຼອດໄປ. ຂໍຂອບໃຈ.